ໂອ້ ມັນແຂງເນາະ ສັບແຂງພຸ້ນເນາະ. ນີ້ເດ້ ໄກ່ ໂອ້ ແຂງອີ່ຫຼີນີ້. ອີກ ບາດນີ້ຕິດ ບາດນີ້ ມັນກຳລັງຊິຕິດຢາງແລ້ວນະ. ພັດເປົ່າບາດນີ້. ຄຶ້ມແລ້ວເດ້ບາດນີ້ພີ່ນ້ອງເອີຍເນາະ, ຝົນຊິຕົກແລ້ວຈັກບາດທີນີ້ພີ່ນ້ອງເອີຍເນາະ. ຄຶ້ມຟ້າຄຶ້ມຝົນມາແລ້ວ ຫຼັງຈາກທີ່ວ່າແດດອົບເອົ້າເນາະ. ເອົາ ພີ່ນ້ອງເອີຍເນາະ, ຫຼາຍຄູ່ຫຼາຍຄົນກະໃຫ້ເຂົ້າມາຫານ້ອງທາຍ ນ້ອງມາຍເນາະ. ເປັນຈັ່ງໃດ ມື້ເຊົ້ານີ້ເຫັນເພິ່ນໄປຫາໜໍ່ໄມ້ມາຂາຍຢູ່ພີ່ນ້ອງເອີຍ, ເຫັນທາງບ່າວຊຽງເພິ່ນກໍໄດ້ຊື້ຊ່ອຍແລ້ວເນາະ, ຫຼືວ່າໄປຫາອີກຮອບສອງແລ້ວບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍມາເບິ່ງມາຊົມນຳກັນອີກເທື່ອໜຶ່ງພີ່ນ້ອງເອີຍເນາະ. ສະພາບເຮືອນຊານລາວກໍຄືເຫັນແລ້ວພີ່ນ້ອງເນາະ, ປະຕູໜ້າຕ່າງອີ່ຫຍັງກໍບໍ່ມີພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນຕອນຄ່ອຍຄ່ຳລົງແລງເນາະ, ກຳລັງມືດຟ້າມືດຝົນມາເລີຍເນາະ. ໄປຊະພີ່ນ້ອງ, ຈັ່ງໃດກໍໄປຫາທາງນ້ອງເພິ່ນກ່ອນ, ໄປຫາໜໍ່ໄມ້ໜໍ່ມັນຢູ່ບໍ່ເດ້ເນາະ. ເອົາເນາະ ເອົາເນາະພີ່ນ້ອງເອີຍ, ໄປຫານ້ອງເພິ່ນກ່ອນ. ຢູ່ໃສເດ້ເນາະ? ຢູ່ຢູ່ບໍ່? ແມ່ນໄປຫາໜໍ່ໄມ້ອີກແລ້ວບໍ່ຈັກເນາະ. ໂອ້ ຢູ່ຜູ້ດຽວບໍ່ ຫຼືວ່າຈັ່ງໃດ? ເຮັດຫຍັງຢູ່ອີ່ຫຼ້າ? ບໍ່ໄດ້ເຮັດ ບໍ່ໄດ້ເຮັດຫຍັງຈ້ຳມື້ນີ້. ໂດຍ. ສະບາຍດີລູກຫຼ້າ. ສະບາຍດີ. ເອື້ອຍໄປໃສຊະເອື້ອຍນະ? ເອື້ອຍໄປຫຼິ້ນ. ໄປແລ້ວ. ບໍ່ໄດ້ໄປຫາໜໍ່ໄມ້ອີກບໍ່? ໄປຫາ. ຮະ? ໄປຫາແລ້ວ. ໄດ້ຈັກຖົງເຈົ້າມື້ນີ້? ຂ້ອຍບໍ່ໄປຫາ ຂ້ອຍຢູ່ເຮືອນ. ເອື້ອຍບໍ່ໄປ? ໂດຍ. ອໍ ລາວໄປເທື່ອດຽວແມ່ນບໍ່? ໂດຍ. ອໍ ໄປຮອບດຽວຢ່າເລີຍ. ໂດຍ. ໂອ້ ໄດ້ຈັກພັນນະ? ຂາຍໄດ້ຈັກພັນມື້ນີ້? 50 ພັນ. ໂດຍ. ເກັບໄວ້ໃຫ້ແມ່ຄືເກົ່າບໍ່? ໂດຍ. ຮະ? ໂດຍ. ບໍ່ໄວ້ໃຊ້ເອງບໍ່? ໃສ່ສະເຕີ. ຮະ? ໃສ່ສະເຕີລົດ. ເອົາໄວ້ໃສ່ສະເຕີລົດ. ໂດຍ. ອໍ ທາງແມ່ກັບພໍ່ໄປໃສຊະມື້ນີ້ນະ? ໄປປູກເຂົ້າ. ປູກເຂົ້າ. ໂດຍ. ກັບນ້ອງ. ກັບນ້ອງ. ໂດຍ. ແຕ່ວ່າເຈົ້ານີ້ເອົານ້ອງຢູ່ເຮືອນບໍ່ ຫຼືວ່າແນວໃດມື້ນີ້ນະ? ນ້ອງໝົດໄປແລ້ວ. ໄປແລ້ວ. ໂດຍ. ໄປກັບພໍ່. ໄປກັບພໍ່. ໂດຍ. ໂດຍ. ແຕ່ວ່າເຈົ້ານະບໍ່ໄດ້ໄປມື້ນີ້. ໂດຍ. ຢູ່ເຮືອນເນາະ. ໂດຍ. ແຕ່ວ່າເອື້ອຍເຈົ້າໄປຫາໜໍ່ໄມ້. ໂດຍ. ໄປຫາແຕ່ເຊົ້າດີບໍ່ນີ້? ໂດຍ. ອໍ ຫາຕັ້ງແຕ່ເຊົ້າໆ ແລ້ວກໍມາຫ້ອຍຂາຍຢູ່ນີ້. ໂດຍ. ເນາະ ປູກເຂົ້າ ປູກຈັກມື້ແລ້ວ ປູກເຂົ້ານະ? ຫຶ? ຂ້ອຍກໍບໍ່ຮູ້. ຮະ? ບໍ່ຈື່ຊ້ຳ. ໂດຍ. ບໍ່ວ່າ ພໍ່ກັບແມ່ໄປຈັກມື້ແລ້ວ ລາວວ່າໄປປູກເຂົ້າ? ມັນໝົດທິດ. ຮະ? ໝົດທິດ. ທິດໜຶ່ງ. ບໍ່ຮູ້ເນາະ. ເອົາ ຂຶ້ນໄປນັ່ງຢູ່ເທິງດູ ນັ່ງໄປເນາະ ໄດ້ແຈ້ງໆ ນັ່ງຂຶ້ນກັບໄປພຸ້ນ. ຫາຍນ້ຳຫາຍໃນຮຽບຮ້ອຍແລ້ວບໍ່ມື້ນີ້? ໂດຍ. ອັນນີ້ນີ້ຄືຕັ້ງໄວ້ກິນເດ້. ໂດຍ. ຄືບໍ່ອັດຝາໄວ້ຊັ້ນນີ້? ຮະ? ອັດບໍ່ໄດ້ບໍ່? ໂດຍ. ລຸ້ນເຈາະ ເຈາະເອົາຝາມັນກໍໄດ້ ຄືເຈາະແນວນີ້ນີ້ນະ. ໂດຍ. ຮະ? ບໍ່ ເຈົ້າຄືອັນເຈາະອັນແບບນີ້ນີ້ ຝາມັນນີ້. ໂດຍ. ມັນແຕກແລ້ວ. ມັນແຕກນີ້. ໂດຍ. ລຸ້ນເຈາະຝາເອົາ ແຕກຮຽບຮ້ອຍເນາະ. ອັນເວລາກິນນີ້ບໍ່ໄດ້ຍິນຈະເຈາະຂີ້ຫຍັງບໍ່ນີ້? ຮະ? ໂດຍ. ຍົກໂລດບໍ່? ໂດຍ. ຍົກເບິດກະຕຸກເລີຍ? ໂດຍ. ເອົາ ໃຫ້ລອງຍົກດູ ຍົກແບບໃດ? ຮະ? ຍົກກິນໃຫ້ວ່າເບິ່ງດູ ມັນຊິແພ້ຍົນຢູ່ບໍ່? ລອງເບິ່ງ ລອງເບິ່ງດູໜ້ອຍໜຶ່ງ ເຮັດໃຫ້ລາວວ່າເບິ່ງດູນີ້ ມັນເປັນຈັ່ງໃດ? ເອົາ ພີ່ນ້ອງເອີຍ ໂອ້ ຍົກແບບນີ້ເລີຍ. ໂດຍ. ບໍ່ໄດ້ໃສ່ຈອກໃສ່ຫຍັງ? ໂດຍ. ໃຜກິນກໍກິນແບບນີ້ເລີຍ? ໂດຍ. ເນາະ ອັນນີ້ກໍນ້ຳບໍ່? ອັນນີ້ນະ ໂດຍ ອັນນີ້ນະ ແມ່ນບໍ່? ໂດຍ. ກະຖາງເຈົ້ານີ້ມີຕົວນີ້ບໍ່ລູກ? ໂດຍ. ນະ ມັນຄືມາບໆຊັ້ນຕະຫຼອດບໍ່ນະ? ໂດຍ. ໃຫ້ກວດແສງຜີປອບເນາະ. ໂດຍ. ມາບໆຢູ່ ສີແດງ. ເອົາເນາະ ໃຫ້ເຈາະແລ້ວບໍ່ເຂົ້ານະ? ແລ້ວ. ຮະ? ລົງເຄິ່ງແລ້ວບໍ່? ໂດຍ. ຮະ? ນີ້ຂ້ອຍກິນ. ກິນຫຼາຍເຕີບແລ້ວ? ໂດຍ. ໜຶ້ງຈັກເທື່ອລະ? ນີ້ຂ້ອຍກິນ. ເບິ່ງຫາ ສອບໜຶ່ງ. ເຄິ່ງແລ້ວບໍ່? ລົງເຄິ່ງແລ້ວບໍ່? ໂດຍ. ຫາກະເບິດຊ່ຳນັ້ນບໍ່? ເອົາ ໂດຍ ກິນຫຼາຍຄົນເນາະ. ອັນນັ້ນເດ້ຊະ ເຮັດຫຍັງຊັ້ນນະ? ຊິມາເຂົ້າບໍ່? ທັນໄດ້ມາເຂົ້າບໍ່ດຽວນີ້ນະ? ເອົ້າ ຫຼືວ່າແນວໃດ? ໜໍ່ໄມ້ບໍ່? ຊິເຮັດຫຍັງຫຼ້ານະ? ຊິແກງໜໍ່ໄມ້. ໂອ້ ເອົາມາປອກ ມາປອກພີ້ຊະ ເອົາໄມ້ ເນາະ ປອກໜໍ່ໄມ້ແກງ. ມາປອກນີ້ກໍໄດ້ນີ້ ມານັ່ງປອກນີ້. ເນາະ ມາ ເພິ່ນຊິແກງໜໍ່ໄມ້ວ່າເນາະ. ເຈົ້າແກງເປັນບໍ່ລະ? ຫຶ? ຕ້ອງມາເຂົ້າເບືອກ່ອນ. ເຈົ້າແກງເປັນບໍ່? ຂ້ອຍແກງບໍ່ເປັນ. ຮະ? ບໍ່ເປັນ. ໂດຍ. ຂ້ອຍບໍ່ເປັນແກງ. ບໍ່ເປັນແກງ ແຕ່ຫານີ້ເປັນຢູ່. ໂດຍ ໄດ້ຢູ່. ບໍ່ເປັນແກງເນາະ ຖືວ່າທາງເອື້ອຍແກງເປັນເນາະ. ໂດຍ. ໂອ້ ອັນນີ້ຊິມາເຂົ້າໄວ້ໜຶ້ງຕອນແລງ. ໂດຍ. ມາບໍ່ຫຼາຍປານໃດເນາະ ເພາະວ່າມີເຂົ້າເຢັນຢູ່ບໍ່? ມີເຂົ້າເຢັນຢູ່ບໍ່? ໂອ້ ຖືວ່າກິນເບິດໄວຢູ່ເດ້ເນາະ. ໂດຍ. ລົງໄປເຄິ່ງໜຶ່ງນະ ມີແຕ່ສະເພາະເຈົ້າທີ່ກິນ ອັນນີ້ນະ ມີແຕ່ສະເພາະຄົນໃນເຮືອນເຈົ້ານີ້ບໍ່? ໂດຍ. ອໍ ໂດຍ ເອົາມາເຂົ້າກ່ອນ ນຳມາເຂົ້າ ທັງກິນ ທັງມາເຂົ້າ ອັນດຽວກັນເລີຍເນາະ. ນີ້ກໍຊິປອກໜໍ່ໄມ້ ຊິປອກໜໍ່ໄມ້ແກງຕອນນີ້ບໍ່ ຫຼືວ່າແນວໃດ? ໂດຍ. ໂດຍ ເອົາໃຫ້ເພິ່ນໄປຫາແນວມາໃສ່ກ່ອນ ດຽວຈຶ່ງຖາມເພິ່ນ ພີ່ນ້ອງເອີຍເນາະ. ໝ່ອງອັນນັ້ນໜຶ້ງເຂົ້າກັນເນາະ. ໂດຍ. ໂອ້ ບໍ່ຢ້ານໄໝ້ບໍ່ລະ? ຢ້ານ. ຮະ? ຂ້ອຍກໍຢ້ານ. ຢ້ານຢູ່ບໍ່? ຢ້ານແຕ່ມັນບໍ່ມີ. ຢ້ານແຕ່ມັນບໍ່ມີເນາະ. ໂດຍ. ມັນຫັກເບິດເລີຍເດ້ນີ້ນະ. ໂດຍ. ຫັກຄັກໆແນ່ດີເນາະ. ມີເທົ່ານີ້ດີ ໝ່ອງອັນນ່າ ອັນນີ້ລາວກໍໄດ້ ນີ້ເດ້ ໝໍ້ໜຶ້ງອັນໜຶ່ງເນາະ. ໂດຍ. ມີຫຍັງເລີຍເນາະ. ມາປອກນອກພີ້ລະ ມາປອກ ມາຊ່ອຍກັນປອກພີ້ເນາະ. ແກງໜໍ່ໄມ້ ແກງໜໍ່ໄມ້. ຍັງບໍ່ຫຼາຍ ເຂົ້າກໍມີພໍກິນ. ຮະ? ເຂົ້າບໍ່? ໂດຍ. ເລີຍມາຕອນແລງ ສອງຄົນກິນ. ໂດຍ. ສະບາຍດີ. ສະບາຍດີນ້ອງຫຼ້າເດີ ສະບາຍດີເດີ. ສະບາຍດີ. ໂດຍ. ອັນນີ້ເຈົ້າໄປຫາເຊົ້ານີ້ບໍ່ຕິ? ໄປຫາທາງໃດແຕ່ລະມື້ນີ້ລະ? ຫາໃນເຮືອນ. ແຖວໃກ້ໆນີ້ບໍ່? ໂດຍ. ອໍ ໄປນີ້ເຮົາຕ້ອງຫາເອົາສຽມແບບຂຸດຫາທັງຂີ້ດິນພື້ນດິນບໍ່ ຫຼືວ່າແນວໃດ? ໂດຍ. ອໍ ຄັນວ່າບໍ່ເຮັດຈັ່ງຊັ້ນອີ່ຫຼີ ມັນບໍ່ໄດ້ເຫັນເດ້ນີ້ເນາະ. ໂດຍ. ຊິພໍແກງບໍ່ຊ່ຳນີ້ ຄືໜ້ອຍແທ້? ພໍແກງ. ພໍບໍ່? ໂດຍ. ອໍ ເຫັນວ່າມັນໜ້ອຍວະ. ເບິດເທົ່ານີ້ບໍ່ຕິ? ຍັງ. ຍັງຢູ່. ໂດຍ ແຕ່ຊິແກງຊ່ຳນີ້? ແກງໝົດ. ຮະ? ແກງໝົດ. ແກງໝົດເລີຍ. ມີຢານາງຢາຫຍັງໃສ່ຢູ່ບໍ່ ຢູ່ພີ້ນີ້? ບໍ່ມີ. ບໍ່ມີບໍ່? ໂດຍ. ແກງແບບບໍ່ຕ້ອງໃສ່ບໍ່? ໂດຍ. ອໍ ມັນບໍ່ມີ. ໃສ່ຫຍັງແດ່ຊະ? ບໍ່ມີໃສ່. ໃສ່ແຕ່ເຂົ້າເບືອ. ໂດຍ. ອໍ ແຕ່ບໍ່ໄດ້ ສ່ວນຫຼາຍບໍ່ໄດ້ໃສ່ຢານາງແກງຢູ່ພີ້ເນາະ. ມັນບໍ່ມີ ບໍ່ມີຢານາງຢູ່ທາງນີ້ເນາະ. ເອົາພໍ່ກັບແມ່ໄປປູກເຂົ້າໄຮ່. ໂດຍ. ຄ່ຳພຸ້ນແຫຼະເພິ່ນມາເນາະ. ໂດຍ. ໂອ້ ມັນແຂງເນາະ ສັບແຂງພຸ້ນເນາະ. ໄກ່. ໂອ້ ແຂງອີ່ຫຼີນີ້. ເປັນງວງ. ຕ້ອງເອົາລຸ້ນອ່ອນໆພຸ້ນ ແກງຈຶ່ງແຊບເນາະ. ໂດຍ. ໜໍ່ໄມ້ໄຜ່ມັນເປັນເສັ້ນຢູ່ແລ້ວ ມັນແຂງຢູ່ແລ້ວ ໜໍ່ໄມ້ໄຜ່. ເມື່ອວານນີ້ຄືເຫັນເຈົ້າຜັດເຂົ້າ ຜັດເຂົ້າຫຍັງນະ? ເຂົ້າໄປປູກບໍ່? ເຂົ້າປູກ. ອໍ ຄິດວ່າເຈົ້າຕຳເຂົ້າອີກນະ. ນີ້ເຖົ້າຖາມ. ໂດຍ. ອັນນັ້ນ ອັນຄືຜັດແລ້ວເຮົາກໍໄປປູກເນາະ. ໂດຍ. ເພາະວ່າມັນຈັ່ງບໍ່ມີເຂົ້າລີບເນາະ. ໂດຍ. ໂດຍ ໂດຍ. ເຖົ້າ. ທັງພໍ່ກັບແມ່ໄປປູກເຂົ້າໄຮ່ ທັງນີ້ກໍຫາໜໍ່ໄມ້ຂາຍເນາະ ພໍໄດ້ເງິນຊື້ເນາະ ຫາມື້ລະເລັກມື້ລະນ້ອຍ. ຄ່ຳໆແມ່ນເພິ່ນມາເນາະ. ຕອນເວັນກິນເຂົ້າຫຍັງຈະລູກ? ຮະ? ບໍ່ມີອາຫານກິນ. ຍັງບໍ່ໄດ້ກິນຢູ່ບໍ່? ໂດຍ. ກໍເລີຍຊິຕົ້ມໜໍ່ໄມ້ແກງນີ້. ໂດຍ. ຍຸງກັດຢູ່ບໍ່ບັດນີ້? ໃນກາງມຸ້ງນະ? ບໍ່. ນອນສອງຄົນບໍ່ມຸ້ງ? ແມ່. ຮະ? ສີ່ຄົນ? ສາມຄົນກັບແມ່. ສາມຄົນກັບແມ່. ໂດຍ. ອໍ ມຸ້ງນີ້ເພິ່ນນອນສາມຄົນເນາະ ມຸ້ງທີ່ວ່າປ້າຈັນຊື້ມາພີ່ນ້ອງເນາະ. ຍາມລົມມາບໍ່ຢາກຊິເວົ້າພີ່ນ້ອງເນາະ ເຢັນຄັກປານຫຍັງ. ແຕ່ວ່າເຢັນເດ້ ເຮົານັ່ງຢູ່ນີ້ ເພາະວ່າໝ່ອງນີ້ມັນອັນວ່າກົກໝາກມ່ວງເນາະ. ໂອ້ ຝົນຕົກມານີ້ຍ້ອຍບໍ່ໄດ້ແຖວເນາະ. ໂດຍ. ໂອ້ ແນມນັບດາວເລີຍພີ່ນ້ອງ ແນມຂຶ້ນໄປທະລຸລຸກປຶ້ງໆເນາະ. ຕອນນັ້ນວ່າ ອັນວ່າພໍ່ເຈົ້າກັບແມ່ເຈົ້າປະກັນ ເຈົ້າຈຳຄວາມໄດ້ຢູ່ບໍ່? ຮະ? ຈຳບໍ່ໄດ້ບໍ່? ໂດຍ. ທາງເອື້ອຍໄດ້ຈຳໄດ້ຢູ່ບໍ່? ບໍ່. ບໍ່ໄດ້ຄືກັນ. ໂດຍ. ອໍ ຄຳເຫັນໜ້າພໍ່ຊິຈື່ຢູ່ບໍ່ຕອນນີ້? ຈື່. ຈື່ບໍ່? ໂດຍ. ອໍ ຕັ້ງແຕ່ຂາໃຫຍ່ມານີ້ເຫັນແລ້ວບໍ່ຊະ? ເຫັນແລ້ວ. ເຫັນແລ້ວ. ໂດຍ. ອໍ ມີຄົນບອກ. ຮະ? ມີໝູ່ບອກ. ມີໝູ່ບອກ. ໂດຍ. ເຄີຍໄດ້ໄປຫາແລ້ວບໍ່ຊະ ຫຼືວ່າເຫັນຊື່ໆ? ເຫັນຊື່ໆ. ເຫັນຊື່ໆ ແຕ່ວ່າບໍ່ໄດ້ໄປຫາຈັກເທື່ອ. ໂດຍ. ເພິ່ນກໍມີຄອບຄົວໃໝ່ແລ້ວບໍ່? ໂດຍ. ສ້າງຄອບຄົວໃໝ່ແລ້ວເນາະ. ແກງໜໍ່ໄມ້ ແກງໜໍ່ໄມ້ບໍ່ມີຢານາງພີ່ນ້ອງເອີຍ. ຜັກກະແຍງກໍບໍ່ໄດ້ໃສ່ເດ້ຢູ່ພີ້ເນາະ. ໂດຍ. ຈັກບໍ່ຜັກກະແຍງ? ຮູ້ຈັກ ແຕ່ວ່າບໍ່ມີ. ແຕ່ມັນບໍ່ມີ. ໂດຍ. ຖ້າຍາມມັນມີນີ້ໄດ້ໃສ່ບໍ່? ໂດຍ. ຍາມບໍ່ມີແມ່ນບໍ່ໄດ້ໃສ່. ໂດຍ. ແຂງບໍ່ລະ? ບໍ່ແຂງບໍ່? ໄດ້ຢູ່ບໍ່? ເຈີມເອົາເນາະ ເຮັດແບບຜ່າເອົາ ກະຕົ້ມ. ຈູໄຟເປັນບໍ່ລູກຫຼ້າ? ເປັນ. ເປັນບໍ່? ຈູໄຟຖ້າເອື້ອຍໄວ້ ນີ້ເອື້ອຍອັນນ່າ ເຮັດອັນນີ້ແລ້ວເນາະ. ໃສ່ເບິ່ງຈຸໄຟດູ ເປັນຢູ່ບໍ່? ຊິໄດ້ຢູ່ບໍ່ນີ້? ຮະ? ຈຸໄຟນີ້ໄດ້ຢູ່ເນາະ? ໄດ້. ກໍເອົາຢູ່ ເຈາະໃຫ້ເຊຍ. ອັນນີ້ກະເຕາະອັນນ່າ ວ່າງເປົ່າ ບໍ່ມີຫຍັງ. ໂດຍ. ອັນນີ້ນີ້ກະເຕາະອັນວ່າ ອັນເວລາໄປສອນບໍ່? ໂດຍ. ອັນນີ້ນະ. ໂດຍ. ເພິ່ນເອີ້ນຫຍັງ? ເພິ່ນເອີ້ນຫຍັງ? ອາເລີ. ອາເລີ. ໂດຍ. ຢ້ານໂຕນີ້ຫັກກໍພໍແລ້ວເນາະ. ຢ້ານໂຕນີ້ຫັກນີ້ ມັນຫັກເບິດເລີຍໄດ໋ເສົານັ້ນນະ. ມັນຫຼຸດເບິດເລີຍ. ເຈົ້າກັນຕອນ ຫຼຸດຄັກຫຼຸດແນ່ ທາງນັ້ນນະ. ເອົາກັນປລືລົງ. ຫາຫຍັງເອົາມາອ່ອຍນະ? ຢາງ. ໂດຍ. ອໍ ຈຸໄຟ ໜຶ້ງເຂົ້ານີ້ໄດ້ຢູ່ບໍ່ເຈົ້ານະ? ໄດ້. ໄດ້ຢູ່ ແຕ່ວ່າເຮັດກິນບໍ່ເປັນເນາະ. ໂດຍ. ໜຶ້ງເຂົ້າໜຶ້ງນ້ຳນີ້ໄດ້ ຄຽງແລ້ວກໍເຄິ່ງດຽວພີ່ນ້ອງເອີຍ ບິ້ງດຽວ ທີດຽວມັນສີກເບິດແຫຼະ. ຈຸດໄດ້ບໍ່? ອັນນັ້ນໄດ້ສຸມ ອັນນັ້ນມັນກໍຕິດແລ້ວ ເອົາຟືນໃສ່ນຳມັນກໍໄດ້ແລ້ວນະ. ໄດ້ຢູ່ດອກ ມັນກຳລັງຊິຕິດແຫຼະ ມີແຕ່ເອົາຟືນມາໃສ່ອີກເທົ່ານັ້ນແຫຼະ. ເປັນຕາລຸລົງຢູ່ດອກເນາະ. ໝ່ອງອັນນັ້ນໜຶ້ງເຂົ້າ ມັນຫັກແລ້ວມັນຄ້ອຍໝົດເລີຍເນາະ. ຊິເຮັດໃໝ່ກໍຄືເວົ້ານີ້ ໄມ້ຕອກຂອກຕາມັນຫາຍາກ ຫາຍາກກໍຄືມັນໄກເນາະ. ຫາເງິນຫາຄຳມາໄດ້ກໍຊື້ເຂົ້າ ເປົ່າ. ຄືຮ້ອນແຮງແທ້ເນາະ. ໂພດໂພ ພີ່ນ້ອງເອີຍ ໄດ້ບໍ່? ເອົາ ປະໃຫ້ມັນກໍຕິດແລ້ວນະ ມັນຊິຕິດແລ້ວ. ໂດຍ. ມັນຊິເອົາຟືນພໍບໍ່? ຟືນນະ ມາຟືນມາໃສ່ອີກ. ໂດຍ. ຫຶ? ມັນບໍ່ມີຟືນ. ບໍ່ມີຟືນນະ? ໂດຍ. ຖ້າໄປຫາເອົາຢູ່ໃສນີ້ນະ ຟືນນີ້? ໄປຫາຢູ່ພຸ້ນ. ໄກບໍ່? ໂດຍ. ຕ້ອງແບກມາບໍ່? ເປົ່າອີກ ເປົ່າອີກ ເອົານີ້ວີ ເອົານີ້ ນີ້ ເອົານີ້ວີ ເອົາວີໂລດ. ເອົາຝານີ້ວີເອົາ ມັນຈັ່ງບໍ່ເມື່ອຍແຮງ. ນັ້ນແຫຼະເນາະ ຄ້ອນກຸ້ມໆນະ ດຽວມັນກໍຕິດ. ຄວັນ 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 ໄດ້ບໍ່? ນີ້ ບັດນີ້ຕິດ ບັດນີ້ ມັນກຳລັງຊິຕິດຢາງນັ້ນນະ. ພັດເປົ່າບັດນີ້. ໂອ້ຍ ໂອ້ຍ ນາຍ ເປົ່າອອກມາ ດຽວມັນກໍຕິດແລ້ວນະ. ນີ້ຕິດແລ້ວເນາະ ຮຽບຮ້ອຍ. ຟືນມີເທົ່ານີ້ບາດນີ້. ໂດຍ. ອອກມາບາດນີ້ ມັນຮ້ອນມາ. ຮ້ອນ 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 ຮ້ອນ. ໂອ້ຍ ຮ້ອນແຮງ ຮ້ອນແຮງ. ເອົາ ຕິດຮຽບຮ້ອຍ. ນ້ອງເຈົ້າບໍ່? ອໍ ພໍ່ກັບແມ່ໄປໃສຈ້ະ? ໄປໄຮ່. ເອົານ້ອງຖ້າ. ຜູ້ຍິງບໍ່ນີ້? ຜູ້ຊາຍ. ຈັກປີລະ? ຮະ? ໝູຊ້ຳ. ປາກໄດ້ແລ້ວບໍ່? ເວົ້າໄດ້ແລ້ວ? ເວົ້າໄດ້ແລ້ວ. ຍັງບໍ່ໄດ້? ໂດຍ. ຊິແລ້ວນະ ປາດອອກອີກເນາະ ມັນແຂງແຮງໂພດນະ. ປາດຈົນວ່າຊິບໍ່ເຂົ້າ ຄວາມແຂງມັນ. ເຈົ້າໄປສັບແກ່ໂພດເນາະ. ເຮົາສັບຂາຍເນາະ ມັນຕ້ອງສັບແກ່ໄວ້ຢູ່ແລ້ວເນາະ. ໂດຍ. ເພື່ອຕັດເພື່ອຫຍັງເດ້ ຖ້າຊິສັບເອົາແຕ່ອ່ອນໆມັນບໍ່ໄດ້ເນາະ. ໂດຍ. ແຕ່ວ່າບໍ່ໄດ້ສ້ອມບໍ່ຫຍັງເລີຍ. ເບິ່ງຫຍັງຄັກແທ້ນີ້? ຫຶ? ບໍ່ເຄີຍເຫັນບໍ່? ໂດຍ. ມັນບໍ່ເຄີຍເຫັນ. ໂດຍ. ເປັນໃດ ກິນປີ້ງໄກ່ເຊໂນແຊບຢູ່ບໍ່? ແຊບ. ແຊບບໍ່? ໂດຍ. ບໍ່ເຄີຍກິນຈັກເທື່ອເດ້ນີ້ເນາະ. ໂດຍ. ປີ້ງໄກ່ເຊໂນເນາະ ທາງຈານລາວຊື້ມາຝາກເນາະ ມາໄກເດ້. ຜູ້ ສະຫວັນພຸ້ນ ເຊໂນ. ໂດຍ. ໄກຢູ່ເດ້ ເພື່ອຊິມາຮອດນະ ນັ່ງລົດມາ 200 ປາຍກິໂລພຸ້ນເດ້. ໂດຍ. ຮ້ອນ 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 ພີ່ນ້ອງເອີຍເນາະ ອົບເອົ້າ. ຈຸໄຟແລ້ວຮຽບຮ້ອຍ ມີແຕ່ຕົ້ມ. ຊິໄດ້ແກງຕອນແລງພຸ້ນບໍ່ຫຼະ ຫຼືວ່າແນວໃດນີ້ນະ? ຮະ? ໜໍ່ໄມ້ນີ້ ດຽວຈະໂຣດ. ຫຶ? ຕອນແລງພຸ້ນບໍ່ ເຮົາຊິໄດ້ແກງນີ້ນະ? ໂດຍ. ຫາກິນພ້ອມພໍ່ພ້ອມແມ່ໄດ້ບໍ່? ໂດຍ. ແຂງເນາະ ມັນແຂງແຮງຢູ່. ແລ້ວຢາກໄປນຳເອື້ອຍແລ້ວ ໃຫ້ລາວໄປນຳເອື້ອຍແລ້ວກໍໄດ້. ມື້ນີ້ທາງນີ້ນີ້ບໍ່ໄດ້ໄປຫາໜໍ່ໄມ້ມື້ນີ້ເນາະ? ໂດຍ. ມີແຕ່ເອື້ອຍຜູ້ດຽວ? ໂດຍ. ເປັນຈັ່ງໃດຄືບໍ່ໄປມື້ນີ້? ຢູ່ເຮືອນ. ຢູ່ເຮືອນ? ໂດຍ. ເຝົ້າເຄື່ອງບໍ່? ໂດຍ. ມື້ອື່ນເດ້ ມື້ອື່ນຊິໄປຢູ່ບໍ່ມື້ອື່ນ? ແຕ່ກໍບໍ່ຮູ້. ບໍ່ຮູ້ຄືກັນ. ໂດຍ. ມັນຫາຍາກຢູ່ບໍ່ໜໍ່ໄມ້ຄືມື້ນີ້? ມັນຫາຍາກ. ມັນຫາ ຫຼາຍຄົນຫາເນາະ? ໂດຍ. ມັນຍັງຫາຍາກຢູ່ ມັນທັນໄດ້ອອກຫຼາຍປານໃດເນາະ? ໂດຍ. ຫາໄດ້ຊ່ຳນີ້ຖືວ່າ ໂອ້ ໄດ້ຫຼາຍຄັກເດ້ນີ້ ໜໍ່ໄມ້ຢູ່ບ້ານນີ້ຍັງບໍ່ໄດ້ຍາວປານນີ້ນະ. ໂດຍ ຍັງໜໍ່ນ້ອຍໆໜຶ່ງ. ຫາກຕອນນີ້ກໍເລີ່ມໄດ້ລະ ເລີ່ມຫຼາຍລະ. ໂດຍ. ທັງພໍ່ກັບແມ່ເປັນນຳເຂົ້າໄຮ່ ໄປຈັກຄົນນະທັງເບິດນະ? ນ້ອງເຈົ້າຈັກຄົນຊະ? ນ້ອງຂ້ອຍສາມ. ສາມບໍ່? ໂດຍ. ຫົກຄົນໄປ. ຫົກຄົນ. ໂດຍ. ແມ່ຕູ້ມີຫຍັງກໍໄປບໍ່? ໂດຍ. ອໍ ລາວຍ່າງໄປບໍ່ ຫຼືວ່າຂີ່ລົດ? ຂີ່ລົດອີ່ຫ່າ. ອັດເບິດນະ? ໂດຍ. ຂີ່ນຳກັນເບິດນະ? ໂດຍ. ບໍ່ ຂີ່ໄດ້ບໍ່? ຂີ່ກໍໄດ້. ລົດອີ່ຫ່າງ ອັນວ່າອັນນັ້ນນະ ຂີ່ເບິດທຸກຄົນໃນອັນເຮືອນເຈົ້ານີ້ໄດ໋. ໂດຍ. ທັງເບິດຈັກຄົນລະ? ຫົກຄົນ. ໂດຍ. ໂທ້ ຜູ້ໜຶ່ງນັ່ງ ສອງຄົນນີ້ນັ່ງຂ້າງໜ້າບໍ່? ມີຂ້າງໜ້າຢູ່ບໍ່? ໂດຍ. ນັ່ງອັນນັ້ນ ອັນໝ່ອງອັນຂ້າງໜ້າເຂົ້າລົດນະເນາະ. ໂດຍ. ເດັກນ້ອຍບໍ່ນັ່ງຄືແມ່ເຈົ້າ? ເດັກນ້ອຍ ນ້ອງຂ້ອຍ. ສ່ວນແມ່ນີ້ກັບແມ່ຕູ້ເຈົ້ານີ້ຊິນັ່ງບ່ອນອັນວ່າອັນຂ້າງຫຼັງເນາະ. ໂດຍ. ລົດຄັນຫ້າງຄັນດຽວບັນທຸກຄົນໄດ້ຫຼາຍຂະໜາດ. ແລ້ວຮຽບຮ້ອຍ ຕົ້ມບາດນີ້ ຕົ້ມໄວ້ແກງເນາະ. ເຮືອນຊານກະພີ່ນ້ອງເອີຍເນາະ ບໍ່ມີຫຍັງອີ່ຫຼີ ສະພາບເພິ່ນ ປຶງປຶງ ຝົນຕົກມາກໍປຽກເນາະຫຼ້າເນາະ. ໂດຍ. ນັ່ງຊີ້ບໍ່ເວລາຝົນຕົກ? ໂດຍ. ຄຳວ່າຊິໄປຊົນນີ້ ໄປຊົນເຮືອນໃຜເວລາມັນຕົກແຮງ? ເວລາມັນປຽກ ມັນບໍ່ມີໝ່ອງຢູ່. ໄປຢູ່ນີ້. ຢູ່ນີ້ລະ? ໂດຍ. ອໍ ບໍ່ຫາຊົນເຮືອນຄົນອື່ນບໍ່ຊະ? ໂດຍ. ແຕ່ວ່າໃຫ້ຝົນຢຸດກ່ອນຈຶ່ງມານອນຊີ້. ໂດຍ. ໝ່ອງໃດມັນຮົ່ວແຮງ? ອັນນີ້ບໍ່? ໂດຍ. ອໍ ໝ່ອງທີ່ວ່າແນມນັບດາວເນາະ. ໂດຍ. ດາວມີໄວ້ເບິ່ງໝ່ອງນີ້ນະ. ໂດຍ. ເຈົ້າແນມຂຶ້ນໄປເຈົ້າຊິເຫັນດາວເດີ ດາວມີໄວ້ເບິ່ງໝ່ອງນີ້ນະ. ໂດຍ. ເດີ. ໂຕນີ້ກໍ ໝ່ອງນີ້ກໍຮົ່ວບໍ່? ຮົ່ວ. ຮົ່ວຢູ່ເນາະ ຮູປຶງຢູ່ນະ. ອັນນີ້ເອົາອັນນ່າ ຜ້ານີ້ ເພື່ອບໍ່ໃຫ້ມັນຮ້ອນ ຫຼືວ່າຂີ້ມອດເນາະ. ໂດຍ. ຫຼົ່ນລົງໃສ່. ເອົາ ໄຟອູດກໍຍັງຮ້ອນບາດນີ້ພີ່ນ້ອງເອີຍ. ຕົ້ມຮຽບຮ້ອຍເນາະ ເພື່ອຈືດເພື່ອຫຍັງພຸ້ນແຫຼະ ຢູ່ຕອນແລງພຸ້ນແຫຼະເນາະ ຄ່ຳໆ. ເຮັດແນວໃດຕໍ່ບາດນີ້ລະ? ຊິຕຳຫຍັງໄວ້ບໍ່? ຕຳໝາກພິກບໍ່? ໂດຍ. ຕຳໝາກພິກໃສ່ ກໍສະແດງວ່າມີແຕ່ໝາກພິກ ເຂົ້າເບືອ ແປ້ງນົວ ປາແດກເນາະ ເກືອ ທີ່ວ່າໃສ່ເນາະ. ແນວອື່ນບໍ່ມີເລີຍ ພວກຢານາງອີ່ຫຍັງເນາະ. ໂດຍ. ແກງແບບນີ້ມັນກໍຊິແຊບຢູ່ບໍ່ລະ? ແຊບ. ຮະ? ແບບນີ້ກໍແຊບ. ແບບນີ້ກໍແຊບ. ໂດຍ. ແບບບໍ່ມີເຄື່ອງຫຍັງໃສ່ນີ້ ໄດ້ແກງໜໍ່ໄມ້ກໍມີແຕ່ໜໍ່ໄມ້ອີ່ຫຼີເນາະ. ຢ່າງໜ້ອຍກໍໄດ້ໃສ່ຢານາງອີ່ຫຍັງຈັກເຈືອກໍຢູ່ ມັນຈັ່ງຊິນົວ. ກໍຄືວ່າແລ້ວເພິ່ນກິນຕາມບໍ່ມີເນາະ ມັນບໍ່ມີແລ້ວເຮົາກໍຈຳເປັນຕ້ອງກິນແບບນັ້ນ ຄືບໍ່ໃສ່ຫຍັງເນາະ. ໂດຍ. ເອົາ ກ່ອນນະພີ່ນ້ອງເອີຍ. ໄປຊະ ດຽວໄປຫາໝີ່ ອັນວ່າໃຫ້ນ້ອງເພິ່ນໄປຕົ້ມກິນກ່ອນພີ່ນ້ອງເນາະ. ພໍດີທາງເອື້ອຍທີ່ວ່າຝາກເງິນໃຫ້ບ່າວບຸນຊື້ເຂົ້ານະ ທາງເອື້ອຍເພິ່ນວ່າຊື້ໝີ່ຊື້ຫຍັງຕິດລົດໄວ້ ເວລານັ້ນກໍພໍໄດ້ໃຫ້ນ້ອງໆ ຫຼືວ່າໃຜກໍທີ່ວ່າບ່າວບຸນຖ່າຍຄລິບແລ້ວໃຫ້ເງິນເບື້ອງຕົ້ນພີ່ນ້ອງເນາະ. ໄປລະ ໄປຫາໝີ່ມາຕົ້ມໄປ. ໂດຍ. ເນາະ ກິນແຊບໆຈັກບາດເນາະ. ໂດຍ. ໄປ. ອັນນີ້ຍັງຢ່າຟືນໄປຊະໂຕນີ້ນະ. ໂດຍ. ຟືນເຈົ້າບໍ່? ໂດຍ. ຈຸໄຟໄດ້ຢູ່ຕິ? ຮະ? ກໍໄດ້. ໄດ້ຢູ່. ໂດຍ. ແຕ່ວ່າອັນໂຕນັ້ນນະເບິດແລ້ວເນາະ. ໂດຍ. ເບິດຄັກເບິດແນ່. ຢ້ານໄຟໄໝ້ໄວເປັນຫຍັງເດ້ ເປັນຫຍ້າແບບນີ້. ໄຟເນາະ. ໂດຍ. ເພາະວ່າໄຟມັນຫຼົ່ນລົງນີ້ໄໝ້ໄວເປັນຫຍັງເດ້ນີ້. ກົງມ່ວງຕົວນີ້ຂອງເຈົ້າບໍ່ ຫຼືຂອງໃຜ? ນີ້ຂອງ ຮະ? ຂອງເພິ່ນ. ຂອງເພິ່ນບໍ່? ໂດຍ. ຂ້ອຍກໍບໍ່ມີ. ແຕ່ວ່າກິນໄດ້ຢູ່ເນາະ. ໂດຍ. ອໍ ແຕ່ມັນມີຕູ້ນອນນີ້. ໂດຍ. ໂອ້ ເຈົ້າຄືບໍ່ມານອນນຳແມ່ຕູ້ຊະ? ຮະ? ເປັນແນວໃດ? ບໍ່ໄດ້ເປັນ. ຫຼັງຍັງຫຍ້າຄືກັນ ຄືຮົ້ວຄືກັນເດ້ເນາະ. ໂດຍ. ຍາມຝົນຕົກກໍຮົ້ວ. ຮົ້ວຄືກັນ. ໂດຍ. ເອົາ ໄປຊະ ໄປເອົາໝີ່ໄປ. ໂດຍ. ເນາະ ຫາໝີ່ໃຫ້ນ້ອງເພິ່ນກ່ອນພີ່ນ້ອງເອີຍ. ເອົາໝີ່ໂລະ ປ້າ ຫຼົ່ນຊ້ຳ ເກັບເອົາ ເກັບລູກ. ເອົາ ເອົາ. ໂດຍ. ປຸງຢູ່ໃນລົດເນາະ. ໂດຍ ຂອບໃຈເດີ. ໂດຍ ຕົ້ມກິນເດີ. ໂດຍ. ໂດຍ ໂດຍ ໄປຊະ ມີແຕ່ບ່າວຊິລ່ຳລາເດີຊັ້ນເດີ. ໂດຍ. ໄມ້ບ່າວກ່ອນ ໄມ້ນີ້ ໄມ້ນີ້ ໄມ້ນີ້. ເອີ ຮ້ອນແດດພີ່ນ້ອງເອີຍເນາະ ຝົນຊິຕົກຢູ່ເດ້ນີ້ ຮ້ອນແຮງນີ້. ໄປ ໄປຕົ້ມເດີ. ໂດຍ. ສາມໜໍ່ໄມ້ເຈົ້າຈືດ. ຮ້ອນ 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 ພີ່ນ້ອງເອີຍເນາະ. ເອົາ ກະໄດ້ມາຫາທາງນ້ອງຊາຍ ນ້ອງທາຍກັບນ້ອງມາຍເນາະ ເປັນທີ່ຮຽບຮ້ອຍເນາະ. ມື້ນີ້ກະເອື້ອຍເພິ່ນໄປຫາໜໍ່ໄມ້ ທາງນ້ອງເພິ່ນບໍ່ໄດ້ໄປ ທາງພໍ່ກັບແມ່ໄປໄຮ່ປູກເຂົ້າພີ່ນ້ອງເນາະ. ໄປ ສຳລັບຄລິບນີ້ລ່ຳລາເດີ ສຳລັບພີ່ນ້ອງເນາະ ພົບເຈີກັນໃໝ່. ຂອບຄຸນ ຂອບຄຸນພີ່ນ້ອງ FC ທີ່ເຂົ້າຕິດຕາມຮັບຊົມເນາະ. ໄປແລ້ວພີ່ນ້ອງ ສະບາຍດີ.